ສະບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບ EP ທີ 8 ນີ້ ຂ້າພະເຈົ້າຈະເລົ່າກ່ຽວກັບການກຳເນີດເກີດຂຶ້ນຂອງອານາຈັກສີໂຄດຕະບອງ, ເຊິ່ງອານາຈັກສີໂຄດຕະບອງນີ້ກໍເປັນອີກໜຶ່ງອານາຈັກຂອງລາວທີ່ເກົ່າແກ່ທີ່ສຸດ. ອານາຈັກສີໂຄດຕະບອງແມ່ນອານາຈັກໜຶ່ງທີ່ເກົ່າແກ່ຂອງລາວ, ມີສູນກາງທຳອິດຕັ້ງຢູ່ລ່ອງແມ່ນ້ຳເຊບັ້ງໄຟ, ນັບແຕ່ປາກແມ່ນ້ຳຂອງເຂົ້າໄປເລິກ 15 ກິໂລແມັດ. ໃນໄລຍະຕໍ່ມາ, ອານາຈັກສີໂຄດຕະບອງໄດ້ມີອານາເຂດກວ້າງຂວາງ, ກວມເອົາທົ່ງພຽງສອງຝັ່ງແມ່ນ້ຳຂອງ ແຕ່ວຽງຈັນລົງໄປຮອດຫຼີ່ຜີ່. ທາງທິດຕາເວັນຕົກຝັ່ງຂວາຂອງແມ່ນ້ຳຂອງ ກວມເອົາຫຼາຍແຂວງໃນພາກຕາເວັນອອກຂອງໄທ, ຕິດກັບອານາຈັກທາລາວະດີ. ທາງທິດຕາເວັນອອກ ຕິດກັບອານາຈັກຈຳປາ. ຊົນເຜົ່າດັ້ງເດີມທີ່ເປັນເຈົ້າຂອງອານາຈັກນີ້ ແມ່ນຊົນເຜົ່າລະວາ ຫຼືວ່າລາວເດີມ. ຄຳວ່າສີໂຄດຕະບອງ ແມ່ນໄດ້ມາຈາກໂຄຕະປຸລະ ຊຶ່ງແປວ່າທາງທິດຕາເວັນອອກ, ເຊິ່ງໄດ້ກຳເນີດເກີດຂຶ້ນໃນສະຕະວັດທີ 1 ກ່ອນ ຄ.ສ. ຈາກນັ້ນກໍໄດ້ປ່ຽນຊື່ມາເປັນອານາຈັກສີໂຄດຕະບູນ ແລ້ວຈຶ່ງກາຍມາເປັນອານາຈັກສີໂຄດຕະບອງໃນເວລາຕໍ່ມາ. ມາເຖິງສະຕະວັດທີ 3 ອານາຈັກສີໂຄດຕະບອງໄດ້ຕົກຢູ່ພາຍໃຕ້ອຳນາດການປົກຄອງຂອງພວກຂອມແຫ່ງອານາຈັກຟູນັນ. ເວລານັ້ນ ອານາຈັກຟູນັນມີສູນກາງຢູ່ສາມຫຼ່ຽມປາກແມ່ນ້ຳຂອງ ໄດ້ມີຄວາມເຂັ້ມແຂງ ແລະ ໄດ້ແຜ່ອຳນາດກວມເອົາບັນດາອານາຈັກອ້ອມຂ້າງ. ອີກບັນຫາໜຶ່ງ, ນັກບູຮານນະຄະດີຍັງໄດ້ຄົ້ນພົບບັນດາຮ່ອງຮອຍວັດທະນະທຳຂອງພວກຂອມຫຼາຍແຫ່ງເທິງແຜ່ນດິນລາວ, ໂດຍສະເພາະແມ່ນຢູ່ເຂດທົ່ງຮາບພຽງວຽງຈັນ, ສະຫວັນນະເຂດ, ຄຳມ່ວນ, ເປັນຕົ້ນແມ່ນຮ່ອງຮອຍກ່ຽວກັບສາສະນະສະຖານຮິນດູ ເຊັ່ນວ່າ ພະພຸດທະຮູບ, ເທວະຮູບ, ພະສິວະເທບ ແລະ ໃບເສມາ ເປັນຕົ້ນ. ມາຮອດສະຕະວັດທີ 6 ອານາຈັກຟູນັນໄດ້ຊຸດໂຊມລົງ. ພະຍານັນທະເສນຈຶ່ງໄດ້ນຳພາຊາວສີໂຄດຕະບອງແຍກໂຕອອກເປັນເອກະລາດ ແລະ ປັບປຸງອານາຈັກໃຫ້ເຂັ້ມແຂງ, ເຊິ່ງມີອານາເຂດກວ້າງຂວາງກວ່າເກົ່າ. ກວມເອົາສອງຝັ່ງແມ່ນ້ຳຂອງ ແຕ່ເຂດແດນວຽງຈັນ ຈົນລົງໄປຮອດເຂດແດນອານາຈັກຈັນລາ. ອານາຈັກຈັນລາໃນເວລານັ້ນ ມີສູນກາງການປົກຄອງຢູ່ປາກແມ່ນ້ຳມູນ, ກວມເອົາເຂດວັດພູຈຳປາສັກ, ເຊິ່ງມີສູນກາງຊື່ວ່າ ເສດຖາປຸລະ ແລະ ໃນທີ່ສຸດ ອານາຈັກຟູນັນກໍລົ້ມສະຫຼາຍລົງໃນປີ ຄ.ສ. 550 ໂດຍການຍຶດຄອງຈາກພວກຂອມແຫ່ງອານາຈັກຈັນລາ. ໃນເງື່ອນໄຂທີ່ອານາຈັກຟູນັນພວມອ່ອນເພຍ ແລະ ຊຸດໂຊມຢູ່ນັ້ນ, ພະເຈົ້າສຸລິຍະວົງສາສິດທິເດດ, ພະອົງເປັນບຸດຊາຍຂອງພະເຈົ້າສີອະນໍລະນີ ເຈົ້າເມືອງຮ້ອຍເອັດປະຕູ, ເຊິ່ງເປັນເຊື້ອສາຍຂອງເຈົ້າພະຍາສີໂຄດຕະບອງ, ໄດ້ຖືເອົາກາລະໂອກາດດັ່ງກ່າວ ທ້ອນໂຮມບັນດາຫົວເມືອງຕ່າງໆ ບໍລິເວນທົ່ງຮາບພຽງຂອງສອງຝັ່ງແມ່ນ້ຳຂອງ, ໂດຍການປະກາດຕັດສາຍສຳພັນກັບປະເທດສະລາດ ຫຼື ປະເທດຫົວເມືອງສ່ວຍຂອງຟູນັນ. ຈາກນັ້ນ, ພະອົງກໍໄດ້ປັບປຸງອຳນາດການປົກຄອງໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ເຂັ້ມແຂງ, ມີອານາເຂດກວ້າງໃຫຍ່ໄພສານ. ທາງພາກເໜືອຕິດກັບເຂດແດນຂອງວຽງຈັນ, ທາງທິດຕາເວັນຕົກຕິດກັບທາລາວະດີ, ທາງທິດຕາເວັນອອກຕິດກັບອານາຈັກຈຳປາ ແລະ ທາງທິດໃຕ້ຕິດກັບອານາຈັກຈັນລາ. ແຕ່ພາຍຫຼັງພະເຈົ້າສຸລິຍະວົງສາສິດທິເດດສິ້ນພະຊົນແລ້ວ, ອານາຈັກສີໂຄດຕະບອງກໍເລີ່ມອ່ອນເພຍ ແລະ ຊຸດໂຊມລົງ, ສົມທົບກັບການເກີດໄພທຳມະຊາດນ້ຳຖ້ວມ, ເຮັດໃຫ້ປະຊາຊົນພົບພໍ້ກັບຄວາມອຶດຫິວ ແລະ ທຸກຍາກລຳບາກ. ສະນັ້ນ, ບັນດາຫົວເມືອງນ້ອຍໃຫຍ່ຈຶ່ງແຍກໂຕອອກເປັນເອກະລາດ. ສວຍໂອກາດນີ້, ສອງອານາຈັກທາລາວະດີ ແລະ ອານາຈັກຈັນລາ ກໍໄດ້ທຳການບຽດຍຶດເອົາຫົວເມືອງຕ່າງໆຂອງອານາຈັກສີໂຄດຕະບອງ. ຕົກມາຮອດໄລຍະທ້າຍສະຕະວັດທີ 7 ອານາຈັກຈັນລາໄດ້ກ້າວເຂົ້າສູ່ຄວາມອ່ອນເພຍ ແລະ ຊຸດໂຊມ, ພາຍໃນເກີດຄວາມວຸ່ນວາຍ. ສວຍໂອກາດນີ້, ພະຍາສຸມິດຕະທຳມະວົງສາ ໄດ້ທ້ອນໂຮມເອົາຫົວເມືອງຕ່າງໆ ແລ້ວປະກາດແຍກໂຕອອກເປັນເອກະລາດຈາກອານາຈັກຈັນລາ. ຈາກນັ້ນພະອົງກໍໄດ້ປັບປຸງອຳນາດການປົກຄອງຄືນໃໝ່, ພ້ອມທັງຟື້ນຟູສາຍສຳພັນທະໄມຕີກັບບັນດາຫົວເມືອງຕ່າງໆ. ອານາຈັກສີໂຄດຕະບອງໃນເວລານີ້ມີຂອບເຂດກວ້າງໃຫຍ່ໄພສານ ແລະ ກວມເອົາ 17 ຫົວເມືອງ ອັນໄດ້ແກ່ ເມືອງວຽງຈັນ, ເມືອງວຽງຄຳ, ວຽງຄຳ ແຂວງວຽງຈັນໃນປັດຈຸບັນ, ເມືອງພະນ້ຳຮຸ່ງ, ປາກຊັນ, ເມືອງສີໂຄດ ແຂວງຄຳມ່ວນ ຫຼືວ່າຄຳມ່ວນ, ເມືອງສາມແທ, ປາກເຊບັ້ງໄຟ, ເມືອງຈຳປານາຄາລີ ຈຳປາສັກ, ເມືອງຕະບອງ ອຸບົນ, ເມືອງຕະເນນ ສະຫວັນນະເຂດ, ເມືອງຟ້າແດດ ກາລະສິນ, ເມືອງພູພານ ອຸດອນ, ເມືອງບົວບານ ໜອງຄາຍ, ເມືອງໜອງຫານຫຼວງ ສະກົນນະຄອນ, ເມືອງໜອງຫານນ້ອຍ ອຸດອນ, ເມືອງສີ່ແກ້ວ ມະຫາສາລະຄາມ, ເມືອງຮ້ອຍເອັດປະຕູ ຈັງຫວັດຮ້ອຍເອັດໃນປັດຈຸບັນ ແລະ ເມືອງມາລຸຄະນະຄອນ ນະຄອນພະນົມໃນປັດຈຸບັນ ແລະ ເມືອງອື່ນໆທັງສອງຝັ່ງແມ່ນ້ຳຂອງ. ໃນລາຊະການຂອງພະເຈົ້າສຸມິດຕະທຳມະວົງສານີ້, ເມືອງຫຼວງຂອງສີໂຄດຕະບອງແມ່ນເມືອງມາລຸຄະນະຄອນ, ແຕ່ຕໍ່ມາຈຶ່ງມີການຍົກຍ້າຍມາຢູ່ວຽງຈັນ. ພາຍຫຼັງພະເຈົ້າສຸມິດຕະທຳມະວົງສາສິ້ນພະຊົນແລ້ວ, ພະເຈົ້າສຸມິນທະລາດກໍໄດ້ຂຶ້ນຄອງອຳນາດໃນອານາຈັກສີໂຄດຕະບອງແທນ. ໃນເວລານີ້, ສະພາບການບ້ານເມືອງພາຍໃນອານາຈັກສີໂຄດຕະບອງກໍມີຄວາມສະຫງົບສຸກດີ, ຈົນມາຮອດສະໄໝການປົກຄອງຂອງພະຍານິລຸດທະລາດ, ລາຊະດອນໄດ້ຮັບຄວາມເດືອດຮ້ອນ ເນື່ອງຈາກພະເຈົ້ານິລຸດທະລາດເປັນກະສັດທີ່ມີຄວາມອ່ອນແອ. ດັ່ງນັ້ນ, ຫົວເມືອງຕ່າງໆທີ່ເຄີຍເປັນຫົວເມືອງຊ່ວຍ ກໍປະກາດແຍກໂຕອອກເປັນເອກະລາດພໍໃຜພໍລາວ. ໃນເວລາດຽວກັນນັ້ນ, ພວກຂອມແຫ່ງອານາຈັກອັງກໍ ກໍໄດ້ແຜ່ອິດທິພົນຂຶ້ນມາບຽດຍຶດເອົາດິນແດນຂອງອານາຈັກສີໂຄດຕະບອງ ແຕ່ຫຼີ່ຜີຈົນມາຮອດວຽງຈັນ, ເຊິ່ງປາກົດມີຫຼັກຖານຍັງຄົງເຫຼືອໄວ້ໃຫ້ພວກເຮົາໄດ້ເຫັນໃນທຸກມື້ນີ້ກໍຄື ວັດພູຈຳປາສັກ, ຫ້ອງຄອຍເມືອງເກົ່າຊາຍຟອງທີ່ນະຄອນຫຼວງວຽງຈັນ ແລະ ອື່ນໆ. ມາເຖິງສະຕະວັດທີ 13 ອານາຈັກອັງກໍກໍໄດ້ຊຸດໂຊມລົງ, ບັນດາຫົວເມືອງຕ່າງໆຈຶ່ງໄດ້ປະກາດແຍກໂຕອອກເປັນເອກະລາດແບບກະແຈກກະຈາຍພໍໃຜພໍລາວ. ອັນນັ້ນຄືປະຫວັດຄວາມເປັນມາຂອງອານາຈັກສີໂຄດຕະບອງ ທີ່ຂ້າພະເຈົ້ານຳມາເວົ້າມາເລົ່າສູ່ບັນດາທ່ານຟັງໃນ EP ທີ 8 ນີ້ ທ່ານຜູ້ຊົມ. ສຳລັບ EP ທີ 9 ຂ້າພະເຈົ້າຈະເລົ່າກ່ຽວກັບປະຫວັດຄວາມເປັນມາຂອງເມືອງວຽງຈັນສູ່ບັນດາທ່ານຟັງ. ສ່ວນວ່າລາຍລະອຽດຈະເປັນໄປຄືແນວໃດນັ້ນ, ບັນດາທ່ານຢ່າລືມຕິດຕາມຮັບຟັງຮັບຊົມນຳກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.